ພໍດີວ່າມີໝູ່ ແລ້ວກະມີນັກລົງທຶນຢາກມາຮ່ວມເປີດບໍລິສັດນຳກັນຫັ້ນນະ. ໂຕນີ້ ຈຸດເລີ່ມຕົ້ນທີ່ວ່າເຮົາຄວນຮູ້ນີ້ ມີໂຕໃດແດ່ທີ່ວ່າຈະຊ່ອຍເຮົາປ້ອງກັນຄວາມສ່ຽງໃນອະນາຄົດ? ໂຕນີ້ອາຈານນັ້ນພໍອະທິບາຍ ແລ້ວກະໃຫ້ຄວາມເຂົ້າໃຈຕື່ມໄດ້ບໍ່ ກ່ຽວກັບການທີ່ວ່າເຮົາມີທຸລະກິດທີ່ວ່າຮ່ວມຫຸ້ນກັນຫັ້ນນະ ວ່າເຮົາຄວນສຶກສາໂຕໃດກ່ອນ ເລີ່ມຕົ້ນແບບໃດນະ? ເຈົ້າ ຄັນຊັ້ນກະຂໍອະທິບາຍແບບນີ້ເນາະ. ໃນເວລາເຮົາມີໝູ່ ຫຼືວ່າມີນັກລົງທຶນຢາກຮ່ວມກັນຫັ້ນນະ ກ່ອນອື່ນໝົດນີ້ນະ ເຮົາຕ້ອງສຶກສາເນາະ ເຂົ້າໃຈເຊິ່ງກັນແລະກັນໃຫ້ຊັດເຈນກ່ອນ ເຖິງຄວາມຕ້ອງການ ວິຊັນ ຫຼື ຍຸດທະສາດຕ່າງໆນຳກັນ ວ່າອຸປະນິໄສຕ່າງໆ ໂດຍລວມຖືກ ສາມາດເຂົ້າກັນໄດ້ບໍ່ ແລະ ທີ່ສຳຄັນເນາະ ອັນນັ້ນກໍເປັນເລື່ອງຄວາມຮູ້ສຶກ ແຕ່ມັນຈະບໍ່ເປັນຕົວຕັດສິນ ແຕ່ຕົວທີ່ສຳຄັນທີ່ສຸດກໍຄືເລື່ອງຮູບແບບທາງກົດໝາຍ ເຊິ່ງວ່າຖ້າເຮົາຕົກລົງຮ່ວມກັນແລ້ວ ສິ່ງທຳອິດທຳອໍເນາະ ທີ່ເຮົາຄວນເຮັດ ອັນນີ້ບໍ່ແມ່ນອັນນັ້ນເດີເນາະ ແລ້ວຫຼາຍຄົນນີ້ມັກໄປເປີດບໍລິສັດກ່ອນ ແລ້ວຈຶ່ງມາຄ່ອຍເຮັດອັນຂໍ້ຕົກລົງກັນລະຫວ່າງເນື້ອໃນໃຈຄວາມທາງກົດໝາຍຫັ້ນນະ. ຄັນໃຫ້ອາຈານແນະນຳທີ່ແທ້ໆນີ້ ຫຼັງຈາກເຮົາຕົກລົງກັນແລ້ວນີ້ ຄວນເຮັດສັນຍາເນາະ ຮ່ວມທຶນ ຫຼືວ່າສັນຍາການປະກອບທຶນເນາະ. ອັນນີ້ໃຫ້ຊັດເຈນກ່ອນວ່າ ເວລາເຮົາລົງທຶນ ຫຼື ປະກອບທຶນກັນແລ້ວນະ ເຮົາຊິປະກອບກັນແນວໃດເນາະ ມີໃຜແດ່ເນາະ ທີ່ຮັບຜິດຊອບສ່ວນງານໃດ ຖ້າຂາດທຶນເດ ຊິເປັນແນວໃດເນາະ ຖ້າໄດ້ກຳໄລຊິແບ່ງປັນກັນແນວໃດ ສົມມຸດວ່າແກ່ຍາວໄປພຸ້ນແຫຼະເນາະ ຈົນເສັ້ນລູກເສັ້ນຫຼານພຸ້ນແຫຼະ ຊິເປັນແນວໃດຫັ້ນນະ. ອັນນັ້ນຕ້ອງໄດ້ເວົ້າໃຫ້ລະອຽດເນາະ ໃນສັນຍາການປະກອບ ໃນການລົງທຶນ ຫຼື ການຮ່ວມທຶນໃນເບື້ອງຕົ້ນ. ສະນັ້ນຂໍ້ໂຕນີ້ນີ້ສຳຄັນເນາະ ເພາະມີຜົນຕໍ່ໜ້າກົດໝາຍ. ຫຼັງຈາກເຊັນເອກະສານກັນແລ້ວ ກໍຕ້ອງໄປຫຍັງ ໄປຂຶ້ນທະບຽນສານໄວ້ເນາະ ເພື່ອປ້ອງກັນ. ຕອນເຮົາລົງທຶນນຳກັນໃໝ່ໆນີ້ ອອກເຫື່ອອອກແຮງໃໝ່ໆ ມັນບໍ່ຄ່ອຍມີບັນຫາເນາະ ເລື່ອງຜິດຖຽງກັນພຸ້ນແຫຼະ. ບັດຍາມເສດຖະກິດມັນດີ ຫຼື ມັນເຕີບໂຕຂຶ້ນພຸ້ນແຫຼະ ຫຼືວ່າອັນໃດອັນໜຶ່ງເກີດຂຶ້ນແລ້ວ ມີເວົ້າເລື່ອງຜົນປະໂຫຍດທີ່ທັບຊ້ອນກັນນະ ຕອນນັ້ນຈະມີບັນຫາເນາະ. ສະນັ້ນເລີຍຕ້ອງໄດ້ເອົາໃຈໃສ່ເລື່ອງສັນຍາການຮ່ວມທຶນນີ້ນະ ເປັນອັນສຳຄັນ ແລ້ວກໍເຊັນໃຫ້ລະອຽດເນາະ ອ່ານໃຫ້ຄັກແນ່. ໂອເຄ ແລ້ວບັດນີ້ການແບ່ງຫຸ້ນເດອາຈານ ແບບເຮົາຕ້ອງແບ່ງ 50-50 ເລີຍບໍ່ ຫຼືວ່າແບບຜູ້ໜຶ່ງໜ້ອຍຜູ້ໜຶ່ງຫຼາຍ ແບບບາງຄົນມີເງິນ ມີເງິນແຕ່ບໍ່ໄດ້ລົງແຮງແບບນີ້ ບາງຄົນລົງແຮງແຕ່ບໍ່ມີເງິນຫັ້ນນະ ອັນໂຕນີ້ເຮົາຄວນແບ່ງສັດສ່ວນແບບໃດທີ່ວ່າມັນຈະເໝາະສົມກັນຫັ້ນນະ? ອັນນີ້ນີ້ ອັນນັ້ນເນາະ ໃນທາງປະຕິບັດແລ້ວເນາະ ຫຼືວິທີການນະ ຈະມີຫຼາຍນິຍາມ ຫຼືມີຫຼາຍຫຼັກການໃຫ້ເຮົາເລືອກໃຊ້ປະຕິບັດ ແຕ່ອາຈານຊິຂໍຂະຫຍາຍຄວາມໜ້ອຍໜຶ່ງຊະເນາະ ກ່ອນເຮົາຊິຕັດສິນໃຈປັນສັດສ່ວນໃຫ້ ເຮົາຕ້ອງເບິ່ງກ່ອນວ່າເຮົານີ້ມີກຳລັງຊັບເທົ່າໃດ ໝູ່ກຳລັງມີສ່ຳໃດເນາະ ແລະການປະກອບທຶນຊິເອົາປະກອບກັນແບບໃດ ແລ້ວການຈົດຮູບແບບທະບຽນວິສາຫະກິດນະ ມັນກໍຕ້ອງຈົດໃຫ້ຖືກຕາມສິ່ງທີ່ເຮົາມີເນາະ ເພາະວ່າໃນການຈົດຂຶ້ນທະບຽນຈະມີສອງແບບເນາະ ຄືແບບວິສາຫະກິດຫຸ້ນສ່ວນກັບບໍລິສັດຈຳກັດ ເພາະວ່າບາງໃບເຮົາໄປຈົດນະ ບາງຮູບແບບນະ ເອົາແຮງງານໄປຈົດໄດ້ ໝາຍຄວາມວ່າທີ່ປັນສ່ວນກັນເປັນຫຸ້ນ ແບບຫຸ້ນລົມຫັ້ນນະ ແຕ່ບາງໃນຮູບແບບຂອງບໍລິສັດນີ້ ເອົາແຮງງານໄປເປັນຊັບ ໄປລົງທຶນນຳບໍ່ໄດ້ເດ້ເນາະ ຕ້ອງໄດ້ຕີເປັນມູນຄ່າຊັບສິນທັງໝົດມາລົງກັນ. ສະນັ້ນເຮົາຕ້ອງເບິ່ງວ່າເຮົາຖະໜັດກັນແບບໃດ ແຕ່ວ່າແນ່ນອນແຕ່ລະອັນມັນຈະມີຂໍ້ດີຂໍ້ເສຍຂອງມັນ ເຊິ່ງວ່າການປັນສ່ວນຫຸ້ນເນາະ ຫຼືສັດສ່ວນທີ່ເຮົາຈະປັນກັນນີ້ ໂຕນີ້ຕ້ອງໃຫ້ມີການຄິດໄລ່ຕຶກຕອງກັນດີໆເນາະ ເພາະເປັນເລື່ອງລະອຽດອ່ອນ. ຖ້າວ່າຊິບອກສັດສ່ວນເປະໆເລີຍນີ້ ອັນນີ້ກໍເປັນເລື່ອງທີ່ຕ້ອງຕັດສິນໃຈຍາກ. ສະນັ້ນແຫຼະ ເຮົາຄວນມາເບິ່ງເງື່ອນໄຂສັນຍາ ແລະກະຂໍ້ຜູກມັດອີ່ສັງກັບກັນດີໆກ່ອນ ແລ້ວກ່ອນຕັດສິນໃຈເລື່ອງສັດສ່ວນ. ໂດຍ ມີຄຳຖາມອີກຄຳຖາມໜຶ່ງເນາະ ແບບວ່າຖ້າວ່າເຮົາມີນັກລົງທຶນທີ່ວ່າຢາກມາລົງທຶນ ແຕ່ວ່າເປັນຄົນຕ່າງປະເທດຫັ້ນນະ ໂຕນີ້ເຮົາຈະເຮັດແນວໃດຕໍ່ອາຈານ? ແບບວ່າຫຸ້ນສ່ວນໂຕນີ້ຫັ້ນນະ ເຮົາຈະຕ້ອງຫຼາຍກ່ອນບໍ່ ຫຼືວ່ານັກລົງທຶນຕ່າງປະເທດຈະຫຼາຍກ່ອນແບບຊີ້ນະ ໂຕນີ້ເຮົາຄວນເຮັດຈັ່ງໃດດີ? ໂຕນີ້ກໍຕ້ອງຂຶ້ນກັບອັນນັ້ນເນາະ ອັນທີ່ຈິງແລ້ວນີ້ ຂໍ້ນີ້ນີ້ ເຮົາຕ້ອງໄດ້ເບິ່ງຄວາມຕ້ອງການເລີຍນະ ວ່າເຮົານີ້ຕ້ອງການຫຍັງໃນການທີ່ວ່າໃຫ້ໝູ່ມາລົງທຶນ ຕ້ອງການທຶນນຳເຂົາບໍ່ ຫຼືວ່າຕ້ອງການຄອນເນັກຊັນ ຫຼືວ່າຕ້ອງການໃຫ້ທຸກເຂົານະມາຮ່ວມເຮົາພັດທະນານຳກັນ. ມັນຕ້ອງໄດ້ຂຶ້ນວ່າມຸມມອງໄດ໋ເນາະ ມັນມີຫຼາຍອົງປະກອບ ຕ້ອງເບິ່ງແບບ 360 ອົງສາເນາະ ຈຶ່ງມາໄລ່ກັນເລື່ອງສັດສ່ວນ ເລື່ອງຫຸ້ນ. ຄັນຊັ້ນຖ້າເລື່ອງນີ້ນະ ຖ້າສົນໃຈເປັນພິເສດເນາະ ວ່າເຮົາຢາກສ້າງຕັ້ງ ແລະ ເຮັດສັນຍາຮ່ວມທຶນ ແລ້ວເຮົາຊິປັນກັນແນວໃດນະ ອັນນີ້ນີ້ເຮົາສາມາດມາລົມລາຍລະອຽດກັນໄດ້ເນາະ ເພາະວ່າຂໍ້ປີກຍ່ອຍມັນຫຼາຍ ເຈົ້າຈະເບິ່ງແບບ 360 ອົງສາ ບໍ່ໃຫ້ເບິ່ງແຕ່ດ້ານໜຶ່ງດ້ານດຽວເນາະ. ເຈົ້າ ໂດຍ ໂອເຄເນາະ ຄັນຊັ້ນສົນໃຈເພີ່ມເຕີມອີກນະ ເຮົາອາດຈະມາເຈາະຈີ້ມກັນອີກ.